ສະຫວັດດີປີໃໝ່ ສະບາຍດີປີໃໝ່ກັບພີ່ນ້ອງຊາວໄທໝົດສູ່ຜູ້ສູ່ຄົນທີ່ເຂົ້າມາດູຄລິບຂອງຊ່ອງຄຸນພິມເດີທຸກຄົນ. ຊ່ວງນີ້ກໍຍັງຢູ່ໃນເທດສະການຂອງປີໃໝ່ທຸກຄົນ, ແຕ່ເປັນປີໃໝ່ທີ່ວ່າພິເສດຫຼາຍສຳລັບທະຫານໜ້າແນວຂອງເມືອງໄທໃນຕອນນີ້ທຸກຄົນ. ລ່າສຸດນະ ກໍຄືມີການມອບຄວາມສຸກ ມອບຄວາມ ເອີ້ນວ່າຫຍັງ ຄວາມອີ່ມເອມຫົວໃຈ ອີ່ມທ້ອງ ໃຫ້ກັບເຫຼົ່າທະຫານກ້າທີ່ພວກເຂົາປົກປ້ອງພື້ນແຜ່ນດິນໄທທຸກຄົນ. ພີ່ນ້ອງຊາວໄທລວມໃຈກັນສົ່ງອາຫານແຊບໆນະ ຂອງບຳລຸງໃຫ້ກັບທະຫານໜ້າແນວ ຫຼາຍຮ້ອຍຫຼາຍພັນນາຍກັນເລີຍທຸກຄົນ ໄດ້ກິນກັນແບບເຕັມໄປດ້ວຍຄວາມສຸກກັບພາບບັນຍາກາດມື້ນີ້ທຸກຄົນ ກັບຂອງຂວັນປີໃໝ່ ຫຼືວ່າການສະຫຼອງປີໃໝ່ຂອງທະຫານໜ້າແນວ ທະຫານກ້າຂອງເມືອງໄທ. ດຽວເຮົາໄປເບິ່ງຄລິບກັນທຸກຄົນ ວ່າພວກເຂົາຈະສະຫຼອງໂດຍການທຳອະໄລກັນບ້າງນະທຸກຄົນ. ໄປ ກັນນີ້ເລີຍທຸກຄົນ ທີ່ເຫັນກຳລັງກໍ່ໄຟນີ້ນະທຸກຄົນ ກໍ່ໄຟທີ່ວ່າເປັນເຕົາຖ່ານທຸກຄົນ ນີ້ກໍຄືການໄດ້ກິນໝູກະທະແຊບໆ ອະລ່ອຍໆ ຈາກຫຼາຍໆຄົນສົ່ງໄປໃຫ້ນະທຸກຄົນ ກໍຄືຢູ່ທີ່ຊາຍແດນນະທຸກຄົນ ທີ່ວ່າພວກເຂົາໄດ້ພາກັນກິນໝູກະທະ ກໍຄືເປັນການກິນເພື່ອລ້ຽງສະຫຼອງໃນເທດສະການປີໃໝ່ ເພາະວ່າທະຫານຫຼາຍຄົນເຂົາກໍອາດຈະບໍ່ໄດ້ກັບບ້ານນະທຸກຄົນ ແຕ່ພີ່ນ້ອງຊາວໄທກໍບໍ່ໄດ້ລືມນະທຸກຄົນ ມີການຈັດສົ່ງໃຫ້ຕະຫຼອດໄລຍະເວລາທີ່ວ່າໄດ້ຢຸດນະທຸກຄົນ ໄດ້ຢຸດມີການປະທະກັນຫັ້ນນະ. ແລະນີ້ກໍຄືພາບບັນຍາກາດທຸກຄົນໃນຊ່ວງເທດສະການປີໃໝ່ ຫຼືວ່າການມື້ເຄົາດາວຫັ້ນແຫຼະທຸກຄົນນະ. ນີ້ກິນກັນທັງກາງວັນທັງກາງຄືນທຸກຄົນ ບາງຈຸບາງກຸ່ມທີ່ວ່າ ກໍເອີ້ນຊຸດຊິນດາດນະທຸກຄົນ ຊຸດໝູກະທະ ແລະບ້ານພິມລຽກຊິນດາດ ໝູກະທະທີ່ວ່າສົ່ງໄປເຖິງຕອນຄ່ຳກໍອາດຈະໄດ້ກິນຄ່ຳ ສົ່ງໄປເຖິງຕອນກາງວັນກໍອາດຈະໄດ້ກິນຕອນກາງວັນນີ້ທຸກຄົນ. ຄວາມຮູ້ສຶກກໍເຕັມໄປດ້ວຍຄວາມສຸກນະ ອີ່ມໃຈ ອີ່ມທ້ອງນະ ອີ່ມບຸນກັບຄົນທີ່ວ່າສົ່ງໄປໃຫ້. ນີ້ຄືຄລິບທີ່ພີ່ນ້ອງຊາວໄທຢາກເຫັນແນ່ນອນທຸກຄົນ ກັບຄວາມສຸກຫຼັງຈາກທີ່ພວກເຂົາເໜື່ອຍລ້າມາຫຼາຍວັນນະ ໃນຮອບນີ້ນະທຸກຄົນ ກໍຄືໄດ້ກິນແນວແຊບໆນະ ເປັນສິ່ງທີ່ທະຫານຫຼາຍຄົນເລີຍແຫຼະ ທີ່ວ່າພວກເຂົາອອກມາເວົ້ານະທຸກຄົນ ວ່າຢາກກິນແຮງ. ນີ້ເລີຍກໍຄືໝູກະທະທີ່ວ່າໄປເຖິງແນວຊາຍແດນທຸກຄົນ ກໍມາຈາກກຸ່ມຄົນທີ່ວ່າພວກເຂົາມີຈິດໃຈສວຍງາມນະ ກໍຄືສົ່ງໄປໃຫ້ເປັນຊຸດເປັນຊຸດແບບນີ້ເລີຍທຸກຄົນ ແພັກໃສ່ຖົງລະອຽດນະ ແຍກເນື້ອ ແຍກເສັ້ນ ແຍກຜັກ ເປັນຖົງໆ ແລ້ວກະນ້ຳຈິ້ມລົດເດັດທຸກຄົນ ສົ່ງໄປໃຫ້ເຖິງທີ່ກັນເລີຍ. ອັນນີ້ເປັນພຽງແຄ່ບາງສ່ວນເທົ່ານັ້ນນະທຸກຄົນ ແຕ່ໃນຄວາມເປັນຈິງກໍຄືຈະມີເຍອະກວ່ານີ້ ທີ່ວ່າພີ່ນ້ອງຊາວໄທລວມໃຈກັນສົ່ງໄປໃຫ້ກັບທະຫານໜ້າແນວນະທຸກຄົນ ໄດ້ກິນໄດ້ອີ່ມກັນແບບຈຸໃຈກັນເລີຍ ເພາະວ່າພວກເຂົາກໍອາດຈະສະຫຼອງກັນໂດຍການກິນອາຫານແຊບໆນີ້ແຫຼະ. ເຂົາອາດຈະບໍ່ໄດ້ກັບບ້ານນະທຸກຄົນ. ນີ້ ພໍໄປເຖິງແລ້ວກໍມີການເອົາໄປແຈກຢາຍກັນແຕ່ລະກຸ່ມແຕ່ລະໜ່ວຍນະທຸກຄົນ. ແລ້ວກະຄລິບທີ່ບ່າວພິມມາໃຫ້ເບິ່ງນີ້ ບ່າວພິມກະພະຍາຍາມຕັດເອົາພຽງແຄ່ສ່ວນໃດສ່ວນໜຶ່ງນະທຸກຄົນມາໃຫ້ ເພາະວ່າບໍ່ຢາກຈະໃຫ້ເຫັນຈຸດທີ່ວ່າສຳຄັນນະທຸກຄົນ ກໍຄືຈະເປັນຄລິບທີ່ແບບຖ່າຍດັກລົງກັບພື້ນນະທຸກຄົນ ອາດຈະບໍ່ໄດ້ເປັນພາບກວ້າງໆຫຍັງທັງນັ້ນນະ ຢາກໃຫ້ທຸກຄົນຫາຍຫ່ວງ. ນີ້ ມາເຖິງຕອນຄ່ຳທຸກຄົນກໍກຽມຈັດກັນເລີຍນະ ເພາະວ່າພີ່ນ້ອງຊາວໄທສົ່ງໄປໃຫ້ກໍມີຫຼາຍຮ້ອຍຊຸດຫຼາຍພັນຊຸດກັນເລີຍ ກໍມີການແຈກຢາຍກັນໄປແຕ່ລະທ່ານ. ຄ່ຳມາກໍຕັ້ງວົງກັນແບບນີ້ທຸກຄົນ ກິນກັນຢູ່ໃນສະຖານທີ່ທີ່ພວກເຂົາປົກປ້ອງເລີຍນະທຸກຄົນ. ນີ້ ນ້ຳຈິ້ມແດງໆເດັດໆ ໂອ້ໂຫ ແຕ່ລະຄົນກໍອົດໃຈບໍ່ໄຫວ ທຸກຄົນຕ້ອງຍົກມືຖືຂຶ້ນມາຖ່າຍ ເພາະວ່າອັນນີ້ບ່າວພິມກໍບໍ່ແນ່ໃຈວ່າເປັນໝູກະທະຮອບທີເທົ່າໃດທີ່ວ່າພວກເຂົາໄປປະຈຳການນະທຸກຄົນ ບ່າວພິມກໍບໍ່ຮູ້ດອກ ແຕ່ວ່າດູຈາກການກິນແລ້ວ ແຕ່ລະຄົນຄົງຈະແບບ ໂອ້ໂຫ ຄົງຈະຫິວມານານນະທຸກຄົນ ກັບລົດຊາດ ກິ່ນອາຍ ຄວາມຫອມ ເວລາເນື້ອໄປດາດໃສ່ກັບໝູກະທະ ໃສ່ກັບເຕົາກະທະນະທຸກຄົນ ຄົງຈະຫອມ. ນີ້ ອັນນີ້ກໍມີການຈຸ່ມໃສ່ກັບກະທະທຸກຄົນ ເຕົາແກັສ ມີຫຼາຍວິທີການກິນ ແລະນີ້ກໍອາດຈະເປັນຄລິບພິເສດທຸກຄົນ ກໍຄືສະຫຼອງກັນເລີຍ ຫຼັງຈາກທີ່ມີການຍຶດຄືນຈຸດນີ້ນະທຸກຄົນ. ກໍຄືຖືວ່າມີການກິນກັນຢູ່ແບບສະຖານທີ່ປາສາດນີ້ເລີຍນະ ເປັນພາບທີ່ແບບເຕັມໄປດ້ວຍຄວາມສຸກ ຄວາມອົບອຸ່ນ ສຳລັບປີໃໝ່ຟ້າໃໝ່ທຸກຄົນ ກັບທະຫານຫຼາຍໆແນວທີ່ພວກເຂົາຊ່ວຍປົກປ້ອງພື້ນແຜ່ນດິນໄທນະ. ດູກັນຍາວໆທຸກຄົນ. ຢູ່ທີ່ຕົວປາສາດຈຸດນີ້ກໍມີການທຳກິນກັນຫຼາຍຊຸດຫຼາຍກຸ່ມກັນເລີຍ. ບໍ່ຕ່ຳກວ່າ 100 ແນ່ນອນນະທຸກຄົນ. ຄວາມອະເລັດອະລ່ອຍ ເຊື່ອເລີຍວ່າກິ່ນຫອມຂອງໝູກະທະຄົງຈະແບບລອຍໄປທົ່ວສະຖານທີ່ບໍລິເວນນັ້ນນະທຸກຄົນ. ຄົງຈະຫອມສຸດໆ. ນີ້ນັ່ງກິນກັນເປັນກຸ່ມເປັນກຸ່ມທຸກຄົນນະ. ເຕົາໜຶ່ງກໍປະມານສີ່ຄົນ ຫ້າຄົນ ສອງຄົນກໍມີ ແລ້ວແຕ່. ແຕ່ວ່າການກິນນີ້ແບບ ບ່າວພິມສັງເກດວ່າເຍອະມາກທຸກຄົນ. ບໍ່ວ່າຈະເປັນເນື້ອສາມຊັ້ນ ແລ້ວກະມີເນື້ອແບບເກຣດເອທຸກຄົນ ຄ້າຍໆກັບເນື້ອອັນຕິດມັນ ເນື້ອວາກິວຫຍັງກໍມີນະ ແລ້ວກະມີເຄື່ອງທະເລ. ນີ້ຄົນທີ່ວ່າມາຊ້າກໍຕ້ອງໄດ້ກໍ່ໄຟເອງນະທຸກຄົນ. ແຕ່ວ່າກຸ່ມອື່ນກໍພາກັນກິນແລ້ວນະ ແຕ່ວ່າບາງຄົນກໍມາກໍຕ້ອງໄດ້ກໍ່ໄຟເອົາ. ນອກຈາກການຈະສົ່ງໝູກະທະໄປໃຫ້ແລ້ວທຸກຄົນ ເຕົາໄຟແບບນີ້ນະ ເຕົາຖ່ານນີ້ນະທຸກຄົນ ກໍມີການສົ່ງໄປໃຫ້ໃໝ່ໆທັງໝົດ ບໍ່ວ່າຈະເປັນຖ່ານດຳໆທີ່ວ່າມາກໍ່ໄຟທຸກຄົນ. ນີ້ບັນຍາກາດໂດຍລອບໆທຸກຄົນ ລ່າສຸດກໍຈະເປັນແບບນີ້ເລີຍນະ ກັບການສະຫຼອງປີໃໝ່ຂອງເຫຼົ່າທະຫານກ້ານະ ຫຼາຍຮ້ອຍນາຍທີ່ພວກເຂົາປະຈຳການຢູ່ທຸກຄົນ ບໍ່ໄດ້ມີໂອກາດກັບບ້ານມາຄອບຄົວ ກະມີພີ່ນ້ອງຊາວໄທໃຈດີຫຼາຍຄົນນະ ສົ່ງໝູກະທະໄປໃຫ້ນະ ລ້ຽງສະຫຼອງທຸກຄົນ. ບັນຍາກາດວັນເຄົາດາວນະ ໃນຊ່ວງປີໃໝ່ທີ່ຜ່ານມານະທຸກຄົນ ຂອງເຫຼົ່າທະຫານນະ ພວກເຂົາກໍຈະກິນກັນແບບນີ້ເລີຍນະ ເຕັມໄປດ້ວຍຄວາມສຸກ. ແຕ່ລະຄົນກໍມີຄວາມສຸກຫຼາຍທຸກຄົນ ບອກເລີຍວ່າສີໜ້າຂອງແຕ່ລະຄົນ ໂອ້ ເຂົາໄດ້ກິນອາຫານແບບແຊບໆ ອະລ່ອຍໆແບບນີ້ນະ ຄົນນີ້ຍົກໂປ້ໃຫ້ເລີຍ. ກິນທັງກາງວັນກາງຄືນທຸກຄົນ. ກໍຄືບ່າວພິມບອກຫັ້ນແຫຼະ ຊຸດໝູກະທະໄປເຖິງຊ້າ ເຖິງກາງວັນກາງຄືນກໍຕ້ອງກິນຕາມເວລານັ້ນນະ ເພາະຫຼາຍຄົນກໍຄົງຈະໄດ້ຮູ້ຂ່າວແລ້ວວ່າຈະມີການສົ່ງໝູກະທະມາໃຫ້ ເພື່ອຈະໄດ້ກິນ. ດີໃຈແທນນະທຸກຄົນ. ນີ້ ກຸ່ມນີ້ກໍແຮ່ງເຍອະເລີຍທຸກຄົນ ສາມສີ່ເຕົາລຽນກັນ ຢືນກິນແບບສະໄຕແບບທະຫານນັ້ນແຫຼະນະທຸກຄົນ. ໂອ້ໂຫ ດູຊິທຸກຄົນ ເນື້ອ ເຄື່ອງທະເລນະ ແລ້ວກະມີເຄື່ອງດື່ມເຢັນໆນະ ເປັນເປັບຊີ ເປັນໂຄກ. ນີ້ກໍອາດຈະເປັນອີກຕື່ມຄລິບ ຫຼາຍໆຄລິບທີ່ພີ່ນ້ອງຊາວໄທໄດ້ເຫັນຕອນນີ້ ກໍຄົງຈະດີໃຈນະວ່າຊ່ວງປີໃໝ່ ເຫຼົ່າທະຫານຫຼາຍໆຄົນ ຫຼາຍໆນາຍທີ່ພວກເຂົາບໍ່ໄດ້ກັບບ້ານ ພວກເຂົາຈະກິນກັນຍັງໄງ ສະຫຼອງປີໃໝ່ກັນຍັງໄງ ກໍຄືແບບນີ້ແຫຼະທຸກຄົນນະ. ກໍຈະມີການຈັດທັງເຄື່ອງດື່ມ ທັງອາຫານແຊບໆນະ ຊ່ວຍບຳລຸງ ເພາະວ່າໝູກະທະນີ້ກໍຈະເປັນການສື່ເຖິງຄວາມສາມັກຄີຢູ່ແລ້ວນະທຸກຄົນ ກັບເຫຼົ່າຂອງທະຫານ ບໍ່ວ່າຈະພວກເຮົາກິນກໍຄືກັນນະ ເພາະວ່າຈະມີການນັ່ງເຕົ້າໂຮມກັນນະທຸກຄົນ ນັ່ງເປັນກຸ່ມເປັນກຸ່ມ ແລ້ວກໍພູດຄຸຍກັນໄປ ປີ້ງຍ່າງໄປ. ນີ້ ແລ້ວກໍຈຸທີ່ວ່າຢູ່ທີ່ເຂົາເອີ້ນວ່າ ຢູ່ທີ່ຄ້າຍນະ ແຫ່ງໜຶ່ງ ກໍເຂົາກໍຈະມີການລ້ຽງແບບນີ້ເລີຍນະ ລ້ຽງແບບທະຫານຢູ່ທີ່ຄ້າຍທຸກຄົນ ກິນກັນຢູ່ໂຕະນະ ບັນຍາກາດຕອນກາງວັນ. ນີ້ກໍອາດຈະເປັນຄວາມສຸກຂອງທະຫານທີ່ພວກເຂົາບໍ່ຄ່ອຍໄດ້ກິນອະໄລແບບຄົນປົກກະຕິທົ່ວໄປຄືພວກເຮົານະທຸກຄົນ ເພາະວ່າພວກເຂົາກໍມີໜ້າທີ່ທີ່ວ່າຈະຕ້ອງປົກປ້ອງ ອາດຈະບໍ່ມີເວລາມານັ່ງກິນແບບອາຫານແຊບໆແບບນີ້ ແລ້ວກະຂອງອະລ່ອຍໆແບບນີ້ທຸກຄົນ. ພໍເຂົາໄດ້ກິນ ໄດ້ສຳຜັດ ໄດ້ອະໄລນະ ກິ່ນຫອມຂອງໝູກະທະກໍຄົງຈະແບບ ໂອ້ໂຫ ຄວາມຄິດເຖິງ ຄິດເຖິງບ້ານກໍຄົງຈະແບບສຸດໆເລີຍທຸກຄົນ ຄິດເຖິງຮ້ານໝູກະທະທີ່ພວກເຂົາເຄີຍກິນ ພວກເຂົາກໍຄົງຈະຕ້ອງຄິດເຖິງຢູ່ແລ້ວ. ແຕ່ກໍຍັງໂຊກດີທີ່ວ່າມີພີ່ນ້ອງຊາວໄທໃຈດີຫຼາຍຄົນນະ ຊ່ວຍສົ່ງໄປໃຫ້ໃນລອບນີ້ນະ ໃນການສະຫຼອງປີໃໝ່ຂອງທະຫານກ້າຢູ່ທີ່ໜ້າໜຽວນະທຸກຄົນ. ຂອບຄຸນຫຼາຍໆທຸກຄົນນະ ມີຫຍັງກໍບ່າວພິມຈະພະຍາຍາມຈະເອົາຄລິບມາໃຫ້ດູແບບຊີ້ແຫຼະນະ ໄປຕະຫຼອດ. ຖ້າຜູ້ໃດມັກກໍຢ່າລືມກົດໄລ ກົດແຊ Subscribe ທຸກຄົນ. ເຈີກັນຄລິບຕໍ່ໄປ ຂອບຄຸນຫຼາຍໆ.